ສະບາຍດີທຸກຄົນ, ມື້ນີ້ກໍຄືຈິກຈະມາເຮັດເມນູສັງຂະຫຍາໝາກອຶ. ນີ້ ອັນນີ້ກໍຈະເປັນໝາກອຶທີ່ຈິກລ້າງທຳຄວາມສະອາດເປັນທີ່ຮຽບຮ້ອຍແລ້ວ. ສ່ວນເຄື່ອງສັງຂະຫຍາແທ້ກໍຈະມີໄຂ່ ແລ້ວກໍຜົງກະທິ ແລ້ວກໍນ້ຳຕານ. ນ້ຳຕານທີ່ຈິກໃສ່ແມ່ນນ້ຳຕານໝາກພ້າວ, ນ້ຳຕານປີບເດີທຸກຄົນ ກັບນ້ຳຕານໂຕສີສົ້ມຫັ້ນນະ, ໜ້າຈະແມ່ນ ເຂົາເອີ້ນນ້ຳຕານໝາກຕານຕິບໍເນາະ. ມາ ບາດນີ້ເຮົາຈະມາເຈາະໝາກອຶຫັ້ນສາກ່ອນ. ໂອ້ຍເນາະ, ທຳອິດຈິກກໍຄິດວ່າຈະຕັດໃຫ້ມັນສັ້ນຫັ້ນນະ, ໃຫ້ກ້ອນຂອງໝາກອຶຫັ້ນສັ້ນແດ່ຈັກໜ້ອຍໜຶ່ງ. ບາດສຸດທ້າຍມາກໍຄືຫັກຊ້ຳ. ແຕ່ກະຢ່າ ບໍ່ເປັນຫຍັງ, ໃຊ້ໄມ້ທູຫັ້ນແຫຼະມາສຽບເອົາ. ການຜ່າໝາກອຶແບບນີ້ນະທຸກຄົນ ຢ່າໄປເຮັດຄ້ອນມັນຫັກເດັດຂາດເດີ, ບໍ່ຊັ້ນລະເອົາແກ່ນໝາກອຶນີ້ນະອອກຍາກຍາກທຸກຄົນ. ຈິກກຸມເຮັດຢູ່ນີ້ປະມານ 10 ນາທີໄດ້ນີ້ນະ ແລະສຸດທ້າຍທ້າຍສຸດກໍບໍ່ເກີນກຳລັງທຸກຄົນເອີຍ, ເອົາອອກໄດ້ແລ້ວ. ຫຼັງຈາກນັ້ນມາຈິກກໍຈະໃຊ້ບ່ວງຫັ້ນແຫຼະຂູດເອົາແກ່ນຫັ້ນອອກ, ຂູດເອົາແກ່ນມັນອອກໃຫ້ມັນໝົດເລີຍເດີທຸກຄົນ, ພ້ອມທັງໃຍໝາກອຶຫັ້ນກໍເອົາອອກໃຫ້ມັນໝົດເລີຍ. ຫຼັງຈາກທີ່ເຮົາຂູດເອົາແກ່ນມັນອອກໝົດເປັນທີ່ຮຽບຮ້ອຍແລ້ວ, ຈິກກໍຈະໄປລ້າງທຳຄວາມສະອາດ. ຫຼັງຈາກທີ່ລ້າງທຳຄວາມສະອາດເປັນທີ່ຮຽບຮ້ອຍແລ້ວ, ຈິກກໍຈະມາຄ່ອມໝາກອຶໄວ້ແບບນີ້ເລີຍ ເພື່ອໃຫ້ມັນສະເດັດນ້ຳຫັ້ນນະ. ໃນຂັ້ນຕອນນີ້ກໍຄືຈິກກຳລັງກະກຽມທີ່ຈະປະສົມນ້ຳສັງຂະຫຍາໝາກອຶ. ນ້ຳຕານໝາກຕານຫັ້ນຈິກໃສ່ໄປປະມານສາມບ່ວງ, ສ່ວນນ້ຳຕານໝາກພ້າວຫັ້ນຈິກໃສ່ໄປປະມານສາມບ່ວງຄືກັນເລີຍ, ໃສ່ເທົ່າໆກັນເລີຍຫັ້ນນະ. ເຫດຜົນທີ່ຈິກໃສ່ນ້ຳຕານໝາກພ້າວ, ນ້ຳຕານປີບຈັ່ງຊີ້ຫັ້ນນະທຸກຄົນ, ເພາະວ່າມັນຫອມ ແລະອີກຢ່າງຈິກບໍ່ມີໃບເຕີຍອະທຸກຄົນ, ແບບໃສ່ໃຫ້ມັນດັບກິ່ນໄຂ່ຫັ້ນນະ, ກໍເລີຍໃສ່ນ້ຳຕານໝາກພ້າວກັບຜົງກະທິຫັ້ນຫຼາຍໆແດ່ ຈຶ່ງຄ່ອຍຫອມ. ຫຼັງຈາກທີ່ໃສ່ຜົງກະທິເປັນທີ່ຮຽບຮ້ອຍແລ້ວ, ຈິກກໍຈະເອົາເກືອຫັ້ນໃສ່ລົງໄປໜ້ອຍໜຶ່ງ, ໃສ່ເພື່ອໃຫ້ມັນກົມກ່ອມຫັ້ນນະ. ສ່ວນຫຼາຍປະເພດຂອງຫວານນະທຸກຄົນ, ຖ້າຫາກວ່າເຮົາໃສ່ເກືອລົງໄປມັນຈະແຊບໄດ໋, ແບບວ່າມັນຈະເຮັດໃຫ້ລົດຊາດຫັ້ນນະຫວານ ແລ້ວກໍກົມກ່ອມດີ, ແຕ່ວ່າກໍຈະຕ້ອງໃສ່ແບບໃນປະລິມານທີ່ນ້ອຍ, ບໍ່ແມ່ນຫຼາຍ. ຫຼັງຈາກນັ້ນມາຈິກກໍຈະໃສ່ໄຂ່ລົງໄປປະມານຫ້າໜ່ວຍ. ພໍແຕ່ເຮົາປຸງສ່ວນປະສົມໃຫ້ມັນຄົບຖ້ວນເປັນທີ່ຮຽບຮ້ອຍແລ້ວ, ຈິກກໍຈະເອົາໄປປັ້ນເລີຍບາດນັ້ນນະ. ປັ້ນເອົາດົນແດ່ຈັກໜ້ອຍໜຶ່ງ ເພື່ອໃຫ້ນ້ຳຕານຫັ້ນມັນລະລາຍ. ຫຼັງຈາກນັ້ນມາຈິກກໍຈະໃຊ້ໂຕຕ່ອງປາແດກຫັ້ນລະມາຕ່ອງອອກ. ແລະກ່ອນທີ່ເຮົາຈະເອົາໄປໂລ້ໃສ່ໃນໝາກອຶຫັ້ນນະທຸກຄົນ, ແນະນຳໃຫ້ທຸກຄົນຫັ້ນນະຕັກເອົາຟອງອາກາດຫັ້ນອອກໃຫ້ໝົດເລີຍເດີ, ເພື່ອທີ່ຈະເຮັດໃຫ້ນ້ຳໝາກອຶຂອງເຮົາຫັ້ນມັນນຽນ. ອັນທີ່ຈິງນະ ຈິກເຮັດເປັນຄັ້ງແລກເດ້ທຸກຄົນ, ຈິກກໍເລີຍກະປະລິມານບໍ່ຖືກຫັ້ນນະ. ເມື່ອກະປະລິມານບໍ່ຖືກຫັ້ນເນາະ, ຈິກກໍເລີຍໃສ່ໄຂ່ເພີ່ມຕື່ມສາມໜ່ວຍ ພ້ອມທັງນ້ຳຕານຊາຍຫັ້ນປະມານບ່ວງໜຶ່ງນີ້ລະ ຈິກໃສ່ລົງໄປນະ. ບາດນັ້ນມາກະຖອກອອກ ເອົາໄປປັ້ນອີກຄືເກົ່າ. ເຮັດຄືຂັ້ນຕອນແລກທີ່ຜ່ານມາໂຕເຮົາເຮັດຫັ້ນລະທຸກຄົນເອີຍ, ເອົາມາຕ່ອງກ່ອນ ແລ້ວກະຕັກເອົາຟອງອາກາດຫັ້ນອອກ. ຕອນນີ້ກໍຄືຄ່ອນຂ້າງລຸນແຮງທຸກຄົນເອີຍ. ໃນຄວາມຄິດຂອງຈິກນະ ກໍຄືກະປະລິມານໜ້າຈະເຫຼືອໜ້ອຍໜຶ່ງຊີ້ນະ, ແຕ່ບາດໂລ້ລົງໄປມາກໍຄືພໍດີເປະເລີຍທຸກຄົນ. ກ່ອນທີ່ເຮົາຈະເອົາໄປໜຶ້ງຫັ້ນນະທຸກຄົນ, ແນະນຳໃຫ້ຄ້າງໝໍ້ໃສ່ນ້ຳປະໄວ້ໃຫ້ມັນຟົດເດືອດໆໂລດເດີ. ຫຼັງຈາກທີ່ເຮົາໃສ່ໝາກອຶລົງໄປແລ້ວ ແມ່ນໃຫ້ຜ່ອນໄຟລົງໜ້ອຍໜຶ່ງ ແລະຈິກກໍຈັບເວລາໄປປະມານ 15 ນາທີໃນການໜຶ້ງຂອງແຕ່ລະຮອບ. ພໍແຕ່ແຈ້ງເຕືອນ 15 ນາທີແລ້ວ ເຮົາກໍໝັ່ນມາເປີດຝາໝໍ້ ເພື່ອໃຫ້ນ້ຳສັງຂະຫຍາຂອງເຮົາຫັ້ນມັນແວບລົງຫັ້ນນະ. ຈິກໜຶ້ງແບບນີ້ ແລ້ວກໍຈັບເວລາແບບນີ້ໄປປະມານ 40 ນາທີນີ້ລະ. ຈະສຸກຊ້າ ຫຼືວ່າສຸກໄວກໍອີງຕາມໝາກອຶເດ້ທຸກຄົນ. ແນະນຳໃຫ້ໃຊ້ໄຟປານກາງເດີທຸກຄົນ, ຖ້າຫາກວ່າໃຊ້ໄຟແຮງ ໝາກອຶເຮົາມັນຈະແຕກ. ຫຼັງຈາກທີ່ຄົບ 40 ນາທີທຸກຄົນ, ໝາກອຶຫັ້ນກໍສຸກເປັນທີ່ຮຽບຮ້ອຍແລ້ວ. ເພື່ອຄວາມແນ່ໃຈວ່າໝາກອຶຂອງເຮົາຫັ້ນມັນສຸກແລ້ວຫຼືບໍ່, ແມ່ນແນະນຳໃຫ້ໃຊ້ໄມ້ທູຫັ້ນຈິ້ມລົງໄປເບິ່ງ. ເມື່ອນ້ຳສັງຂະຫຍາ ຫຼືວ່ານ້ຳໄຂ່ຫັ້ນນະ ມັນບໍ່ຕິດ ກໍສະແດງວ່າມັນສຸກແລ້ວ. ຖ້າຫາກວ່າມັນຕິດປາຍໄມ້ທູເຮົາ ກໍສະແດງວ່າມັນຍັງບໍ່ທັນສຸກ. ຈິກຈະປົງໝໍ້ປະໄວ້, ມື້ອື່ນເຊົ້າຈິກຄ່ອຍຈະມາຜ່າເບິ່ງ. ນີ້ ອັນນີ້ກໍຈະເປັນໜ້າຕາໝາກອຶທີ່ເຮົາໜຶ້ງສຸກເປັນທີ່ຮຽບຮ້ອຍແລ້ວ. ເອົາເປັນວ່າຕັດພາບໄປທີ່ມື້ອື່ນກັນເລີຍ. ຕັດພາບມາທີ່ຕອນເຊົ້າຂອງມື້ນີ້ ກໍຄືຮອດຂັ້ນຕອນທີ່ເຮົາຈະຜ່າໝາກອຶແລ້ວໃດ໋. ດຽວເຮົາມາເບິ່ງກັນເລີຍວ່າທາງໃນເປັນແນວໃດ. ທາງໃນກໍຄືສຸກພໍດີເປະເລີຍທຸກຄົນເອີຍ, ນິ້ມໆດີ, ເນື້ອກໍຄືນຽນໆ, ກິ່ນກໍຄືຫອມໆທຸກຄົນ, ຫອມກະທິນະ. ຈິກກໍຈະຕັດແຕ່ພໍດີກິນນີ້ລະ, ແລ້ວເຫຼືອນັ້ນຈິກກໍຈະໄປໃຫ້ແມ່ຍ່າກັບພໍ່ປູ່ ແລ້ວກໍແບ່ງໄວ້ໃຫ້ໂອປ້ານຳ. ມາ ເພື່ອບໍ່ເປັນການເສຍເວລາ, ດຽວເຮົາໄປຊີມເບິ່ງລົດຊາດກັນເລີຍ. ເບິ່ງແມ່ທຸກຄົນ, ເນື້ອນຽນໆດີກໍທາງໃນມັນນະ. ສ່ວນວ່າລົດຊາດແທ້ກໍຄືຫວານກົມກ່ອມດີທຸກຄົນ. ຄຳວ່າຫວານກົມກ່ອມໝາຍເຖິງວ່າເຮົາໃສ່ເຄື່ອງຮອດຫັ້ນນະ, ກໍຄືປະມານວ່າເຮົາໃສ່ນ້ຳຕານພໍດີ ແລ້ວກໍໃສ່ເກືອຫັ້ນພໍດີ. ບອກໄວ້ເລີຍທຸກຄົນ, ເມນູນີ້ກໍຄືພໍ່ປູ່ກັບແມ່ຍ່າຈິກກິນຄັ້ງແລກນະ, ເພິ່ນວ່າແຊບໆໃດ໋. ເອົາເປັນວ່າຖ້າຫາກວ່າໃຜຢາກເຮັດສູດນີ້ກໍສາມາດເບິ່ງສູດແລ້ວກໍໄປເຮັດໄດ້ເດີ. ຮູ້ສຶກອັດສະຈັນໃຈຢູ່ໃດ໋ທຸກຄົນ, ເພາະວ່າມັນເປັນຄັ້ງແລກທີ່ຈິກເຮັດຫັ້ນນະ. ເອົາເປັນວ່າຖ້າຫາກວ່າໃຜຢູ່ເມືອງນອກເມືອງນາ ກໍຄືລອງເຮັດກິນລອງເບິ່ງເດີ. ດຽວຈິກຂໍຈົບຄລິບໄວ້ພຽງເທົ່ານີ້ເດີທຸກຄົນ, ໄວ້ພົບກັນໃໝ່ໃນມື້ໜ້າ. ບາຍບາຍ.